ID ຂ້ອຍ ນອກຈາກຈະມີແສງລວຍໃຫ້ກົດແລ້ວ ມັນຍັງມີອັນໜຶ່ງນະ ເວລາເຮົາເຂົ້າມາໜ້າລັອບບີ້ແບບນີ້ແມ່ນບໍ່? ນີ້ມັນກໍຈະມີອັນສັນຍະລັກທີ່ໂຜ່ຂຶ້ນມາໃນລະຫວ່າງເຈີຄູ່ຕໍ່ສູ້ນັ້ນເອງ. ເບິ່ງເອົາເດີ ສັງເກດເບິ່ງດີ ເຫັນບໍ່? ນ້ອຍໆຫັ້ນ ນີ້ເຫັນບໍ່ນີ້? ເອົາມາໃສ່ເນາະ ດຽວຊິສອນເອົາມາໃສ່ເບິ່ງວ່າເຮັດຈັ່ງໃດ. ໂອ້ ບອກວ່າຂ້ອຍມີຫຼາຍອັນເນາະ ມັນກະມີສາມອັນນີ້ແຫຼະ ບາງອັນກະຍັງບໍ່ມີເທື່ອນະ ຂ້ອຍຍັງມີບໍ່ຄົບ. ນີ້ມີແສງລວຍກັບຄວາມຊຳນານຮີໂຣ ແລ້ວກະຄ່າສະເໜ່ 1 ລ້ານ. ທຳອິດກໍເຂົ້າມາທີ່ການປັບແຕ່ງ ນີ້ເຫັນບໍ່? ປັບແຕ່ງນີ້ ກົດເຂົ້າໄປ ກໍຈະມີເລື່ອນລົງມາແຖວນີ້ແຫຼະ ແຖວລຸ່ມໆນີ້ແຫຼະ. ຂ້ອຍຊິເລື່ອນເບິ່ງດູ ຂ້ອຍຊີ້ໃຫ້ກໍແລ້ວກັນນີ້ ເຫັນບໍ່ຫັ້ນນີ້? ເຮົາກໍຈະເຊັກເບິ່ງເນາະວ່າເຮົາເອົາຫຍັງໃສ່ໄດ້ແດ່. ຂວາມືກໍຈະເປັນແສງລວຍ ຕົວທີສອງແມ່ນຄວາມສາມາດ ຄວາມຊ່ຽວຊານນະ ຢູ່ບ່ອນໃດ ຢູ່ບ່ອນນີ້ແຫຼະ ທີ່ເຮົາກົດມາເຊັກເບິ່ງວ່າເຮົາມີຕົວໃດແດ່ທີ່ຮຽນຈົບໄປແລ້ວ ມັນກໍຈະໂຜ່ຂຶ້ນໃຫ້ເຮົານະ. ນີ້ ຕົວນີ້ແມ່ນຕ້ອງມີຄ່າສະເໜ່ 1 ລ້ານ ຄ່າສະເໜ່ 1 ລ້ານແມ່ນໄດ້ຈາກອັນເຂົາເຈົ້າສົ່ງກິບໂປຣໄຟລ໌ໃຫ້ເດີ. ໃຜຢາກຮູ້ຕົວໃດລາຍລະອຽດກະດຽວຈະລົງຄລິບໃຫ້ໃໝ່. ໂຕທາງລຸ່ມຫັ້ນຂ້ອຍຍັງບໍ່ໄດ້ເທື່ອ ເພາະວ່າໃຫ້ໃຊ້ເພັດເປຜູ້ສາວຊະເດ. ໂອ້ຍ ຍອມ.